ຈື່ໄວ້ເດີໂຍມ, ຖືກທີ່ຖືກເວລາ ມັນຈະມີຄ່າໂດຍບໍ່ຕ້ອງພະຍາຍາມ. ບາງຄັ້ງຖ້າເຮົາໃຫ້ອັນໃດກັບໃຜໄປແລ້ວ ມັນບໍ່ມີຄ່າ, ສູ້ເຮົາເກັບເອົາໄວ້ດີກວ່າ, ມັນຈະມີຄ່າຫຼາຍກວ່າການໃຫ້. ເວລາເຮົາໃຫ້ຄຳແນະນຳກັບໃຜທີ່ເຂົາບໍ່ຢາກໄດ້, ເຂົາເອີ້ນວ່າເສືອກ. ໃຫ້ເງິນໃຫ້ຄົນທີ່ເຂົາຍັງບໍ່ຢາກຮັບເງິນເຮົາ, ເຂົາເອີ້ນວ່າດູຖູກ. ໃຫ້ຄວາມຮັກກັບຄົນທີ່ເຂົາບໍ່ມີໃຈ, ເຂົາເອີ້ນວ່າລຳຄານ. ສະນັ້ນ ການໃຫ້ເປັນສິ່ງທີ່ມີຄ່າ, ແຕ່ຖ້າໃຫ້ຜິດທີ່ຜິດເວລາ, ຄຸນຄ່າມັນຈະໝົດໄປ. ເຮັດດີກັບຄົນທີ່ດີກັບເຮົາກໍພໍ, ຍ້ອນວ່າຄົນທີ່ເຮັດໃຫ້ຊີວິດເຮົາດີຂຶ້ນໄດ້ ກໍມີແຕ່ຄົນທີ່ຮັກເຮົາເທົ່ານັ້ນ. ທີ່ເຫຼືອເຂົາພຽງຜ່ານມາແລ້ວກໍຜ່ານໄປ. ເຮົາເຮັດອັນໃດກັບໃຜໄປແລ້ວ ເຮົາບໍ່ໄດ້ຮັບກັບມາ, ແລ້ວເຮົາກໍຈະໄດ້ຄຳຕອບວ່າ ການໃຫ້ເປັນເລື່ອງທີ່ດີ, ແຕ່ຕ້ອງໃຫ້ໃຫ້ຖືກທີ່ ແລະ ຖືກຄົນ. ຄົນຈິງໃຈຫາໄດ້ຍາກ. ເມື່ອເຮົາຈິງໃຈກັບໃຜໄປແລ້ວ ເຂົາບໍ່ເຫັນຄ່າ, ຄົນທີ່ເສຍໃຈຄວນເປັນເຂົາ ບໍ່ແມ່ນເຮົາ. ການເຮັດດີຕ້ອງເຮັດໃຫ້ຖືກກັບຄົນດີ. ໝາຍຄວາມວ່າ ຖ້າເຮັດດີກັບຄົນບໍ່ດີ ກໍຈະໄດ້ຜົນໜ້ອຍກັບມາ ຫຼື ບໍ່ໄດ້ອັນໃດເລີຍ. ໄປຊ່ວຍເຫຼືອຄົນບໍ່ດີ, ນອກຈາກຄົນບໍ່ດີຈະໄດ້ໃຈແລ້ວ, ເຂົາຍັງຫາໂອກາດມາທຳຮ້າຍເຮົາອີກ, ດັ່ງນິທານຊາວນາກັບງູເຫົ່າ. ສະນັ້ນ ເຮັດດີຕ້ອງເຮັດໃຫ້ຖືກທີ່, ຖືກຄົນ, ຖືກເວລາ, ມັນຈະມີຄ່າໂດຍບໍ່ຕ້ອງພະຍາຍາມ.